ຢູ່ທີ່ເມືອງສີໂຄດຕະບອງ ໄດ້ມີກອງປະຊຸມເຜີຍແຜ່ແຈ້ງການກ່ຽວກັບການເພີ່ມທະວີການຄຸ້ມຄອງ, ຕິດຕາມ, ກວດກາ ແລະ ແກ້ໄຂບັນຫາການຕິດຕັ້ງປ້າຍໂຄສະນາໃຫ້ຖືກຕ້ອງຕາມລະບຽບການ, ໂດຍການເປັນປະທານຂອງທ່ານ ບຸນມີ ໄຊຍະວົງ ຮອງເຈົ້າເມືອງເມືອງສີໂຄດຕະບອງ, ທ່ານ ໂຄຈອນ ແກ້ວມະນີວົງ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ. ເນື່ອງຈາກປັດຈຸບັນເຫັນວ່າສະພາບການນຳໃຊ້ສື່ໂຄສະນາປະຊາສຳພັນດ້ວຍປ້າຍປະເພດຕ່າງໆ ຢູ່ນະຄອນຫຼວງວຽງຈັນ ນັບມື້ນັບມີທ່າອ່ຽງເພີ່ມຂຶ້ນ, ເຊິ່ງຈຳນວນໜຶ່ງໄດ້ຕິດຕັ້ງໂດຍບໍ່ຜ່ານການກວດກາເນື້ອໃນ, ດັ່ງນັ້ນຈຶ່ງກາຍເປັນພາບພົດທີ່ບໍ່ຈົບງາມໃຫ້ແກ່ສັງຄົມ. ສະນັ້ນ ເພື່ອເປັນການເພີ່ມທະວີການຄຸ້ມຄອງກວດກາການໂຄສະນາດ້ວຍປ້າຍປະເພດຕ່າງໆ ໃຫ້ມີຄວາມເປັນລະບຽບຮຽບຮ້ອຍ, ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ຈຶ່ງໄດ້ອອກແຈ້ງການໃຫ້ມີການກວດກາຄືນປ້າຍໂຄສະນາທຸກຊະນິດ. ສຳລັບປ້າຍໂຄສະນາທຸລະກິດ ແລະ ໂຄສະນາສິນຄ້າປະເພດຕ່າງໆ, ຖ້າເປັນປ້າຍເກົ່າທີ່ໄດ້ຕິດຕັ້ງໂຄສະນາມາກ່ອນແລ້ວ, ຫາກບໍ່ຖືກຕ້ອງຕາມລະບຽບ, ແມ່ນອະນຸຍາດໃຫ້ໂຄສະນາໄປຮອດວັນທີ 31 ທັນວາ 2016. ຫຼັງຈາກນັ້ນແມ່ນໃຫ້ປັບປຸງເນື້ອໃນ ແລ້ວມາຜ່ານຂະແໜງການຄຸ້ມຄອງເນື້ອໃນປ້າຍ ເພື່ອກວດກາໃຫ້ຖືກຕ້ອງຈຶ່ງຕິດຕັ້ງໄດ້. ພ້ອມນີ້ຈະໄດ້ລົງຕິດຕາມກວດກາຕົວຈິງ, ຖ້າພົບເຫັນບຸກຄົນ, ບໍລິສັດ, ຫ້າງຮ້ານ ມີການໂຄສະນາປ້າຍຊະຊາຍ ໂດຍບໍ່ໄດ້ຜ່ານການອະນຸຍາດທາງດ້ານເນື້ອໃນ, ແມ່ນຈະໄດ້ມີມາດຕະການແກ້ໄຂຂັ້ນເດັດຂາດ ຕໍ່ກັບຜູ້ປະກອບການດ້ານການຜະລິດ ແລະ ຕິດຕັ້ງປ້າຍໂຄສະນາ, ຕ້ອງມີໃບອະນຸຍາດດຳເນີນທຸລະກິດຢ່າງຖືກຕ້ອງ. ການເຄື່ອນໄຫວບໍລິການຜະລິດ ແລະ ຕິດຕັ້ງທຸກຜະລິດຕະພັນທີ່ລູກຄ້າສັ່ງ ຕ້ອງກວດກາເບິ່ງວ່າມີໃບອະນຸຍາດທາງດ້ານເນື້ອໃນ ແລະ ຕິດຕັ້ງປ້າຍ ແລ້ວຈຶ່ງສາມາດດຳເນີນງານໄດ້. ກອງປະຊຸມຍັງໄດ້ຮັບຟັງການເຜີຍແຜ່ດຳລັດວ່າດ້ວຍວິຈິດສິນ ແລະ ກົດໝາຍວ່າດ້ວຍມໍລະດົກແຫ່ງຊາດ, ເຊິ່ງພິທີດັ່ງກ່າວນີ້ຈັດຂຶ້ນໃນວັນທີ 18 ສິງຫາ 2016 ທີ່ຜ່ານມາ.